ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍ ພີ່ນ້ອງເອີຍ. ກະມື້ນີ້ກະບັນຍາກາດຍາມເຊົ້າ ພີ່ນ້ອງເອີຍ ປາດ ພີ່ນ້ອງເອີຍ ທ້ອງຟ້າກະຈ່າງໃສ ທ່ານຜູ້ຊົມເອີຍ ມື້ນີ້ແດດກຳລັງອອກ ທ່ານຜູ້ຊົມເອີຍ ກະອາກາດຊຸ່ມເຢັນ ພີ່ນ້ອງເອີຍ ຄືນນີ້ຝົນຕົກ ນ້ຳໄຮ່ນາເຕັມ ພີ່ນ້ອງເອີຍ ບໍ່ວ່າຈະເປັນໄຮ່ນາທີ່ໄດ້ປັກດຳແລ້ວ ພີ່ນ້ອງເອີຍ ແລະກະຍັງບໍ່ທັນປັກດຳ ນາຂອງເຂົາເຈົ້າ ພີ່ນ້ອງ ກະເຕັມ ພີ່ນ້ອງເອີຍ. ທິດໜຶ່ງ ພີ່ນ້ອງເອີຍ ຝົນບໍ່ຕົກທາງນີ້ ທ່ານຜູ້ຊົມເອີຍ ກຳລັງຄືນນີ້ກະຄົບຮອບທິດໜຶ່ງ ໜຶ່ງທິດເຕັມ ພີ່ນ້ອງເອີຍ ວັນອາທິດ ຄືນນີ້ກະຝົນຕົກ ທ່ານຜູ້ຊົມເອີຍ. ພີ້ແຫຼະບັນຍາກາດ ທ່ານຜູ້ຊົມເອີຍ ປາດ ພີ່ນ້ອງ ສຽງກົບສຽງຂຽດຄືເກົ່າ ພີ່ນ້ອງເອີຍ ຮ້ອງ ພີ່ນ້ອງເອີຍ. ນີ້ ທາງນີ້ແດດກຳລັງອອກ ທ່ານຜູ້ຊົມ ພຸ້ນແຫຼະ ປາດ ພີ່ນ້ອງເອີຍ ແດດສ່ອງລົງມາ ພີ່ນ້ອງເອີຍ. ຢູ່ເທິງເຮືອນ ພີ່ນ້ອງເອີຍ ຫຼັງຈາກທີ່ປັກດຳເຂົ້ານາສຳເລັດ ພີ່ນ້ອງເອີຍ ກະຂຶ້ນມາ ພີ່ນ້ອງເອີຍ ກະຂຶ້ນມາອຸ່ນທ້ອງ ພີ່ນ້ອງເອີຍ ຫຼັງຈາກນັ້ນຊິໄປກວດເບິ່ງເຂົ້ານາຕື່ມ ພີ່ນ້ອງເອີຍ ວ່າບ່ອນໃດມັນຂາດມັນເຂີນ ພີ່ນ້ອງເອີຍ ຍັງບໍ່ພຽງພໍ ຫຼືວ່ານ້ຳມັນຫຼຸກບໍ່ ພີ່ນ້ອງເອີຍ ກະຊິໄດ້ມາເບິ່ງ ຕິດຕາມຮັບຊົມຕື່ມ ພີ່ນ້ອງເອີຍ ເພື່ອໃຫ້ສຳເລັດ. ຫຼັງຈາກນັ້ນກະຊິໄດ້ກະກຽມຫັ້ນແຫຼະ ຂົນເຄື່ອງເມືອບ້ານ ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍ ມື້ນີ້ກະເຮົາໄດ້ສຳເລັດປັກດຳເຂົ້ານາປີແລ້ວ ພີ່ນ້ອງເອີຍ ກະຊິເລາະຫາເປັ່ງນ້ຳໄຮ່ນ້ຳນາ ພີ່ນ້ອງເອີຍ ເນື່ອງຈາກວ່າຄືນນີ້ມີຝົນຕົກແຮງ ທ່ານຜູ້ຊົມເອີຍ ເຮັດໃຫ້ນ້ຳນາເຕັມ ພີ່ນ້ອງເອີຍ ກະຊິໄດ້ເລາະຫາເປັ່ງນ້ຳອອກ ພີ່ນ້ອງເອີຍ ບ່ອນໃດນ້ຳຫຼາຍເຮົາກະຊິໄດ້ເປັ່ງອອກ ທ່ານຜູ້ຊົມເອີຍ. ໄປກັນເລີຍພີ່ນ້ອງ. ຝົນຕົກແຮງ ທ່ານຜູ້ຊົມເອີຍ ເຮັດໃຫ້ນ້ຳໄຮ່ນາ ປາດ ພີ່ນ້ອງເອີຍ ບ່ອນນີ້ຊິບໍ່ຈົນລົ້ນ ທ່ານຜູ້ຊົມ. ຫາແນວອັດໄວ້ກ່ອນພີ່ນ້ອງ. ມາເປັ່ງນ້ຳນາພີ່ນ້ອງເອີຍ ເພາະວ່ານ້ຳໄຮ່ນາມັນກະຫຼາຍ ທ່ານຜູ້ຊົມເອີຍ ເຮົາຈຶ່ງໄດ້ເປັ່ງອອກ ທ່ານຜູ້ຊົມເອີຍ ຢ້ານວ່າເຂົ້າມັນຊິບໍ່ຂຶ້ນຂຽວພີ່ນ້ອງເອີຍ ເພາະວ່ານ້ຳຫຼາຍມັນບໍ່ໄດ້ເດ້ທ່ານຜູ້ຊົມ. ຢ້ານມັນຖັງເຂົ້າມັນເຊາະໃສ່ເຂົ້ານະພີ່ນ້ອງ. ເຮົາກໍເອົາໄມ້ມາສັກໃສ່ ແລ້ວກໍເອົາຫຍ້າມາເປິພີ່ນ້ອງເອີຍ ເພື່ອບໍ່ໃຫ້ນ້ຳມັນໄຫຼແຮງທ່ານຜູ້ຊົມເອີຍ. ຖ້ານ້ຳມັນໄຫຼແຮງມັນກະທັງອັນນີ້ ເຂົ້າມັນກະອັນນັ້ນໝົດພີ່ນ້ອງ. ພີ່ນ້ອງ ດຳຕໍ່ພີ່ນ້ອງ. ພໍແລ້ວເພິ່ນວ່າ. ນີ້ ທາງນີ້ກໍມີນີ້. ນີ້ ບໍ່ແມ່ນຫຍັງດອກ ກ້າມັນອັນນັ້ນອອກຄືນ ມັນສັກ ມັນອັນນັ້ນ ບໍ່ແໜ້ນ. ພີ້ ໄປ ດຳນາຈັກຫ່າງເນາະ ດຳແຕ່ຟ້າວແລ້ວເນາະ ມື້ນີ້. ເອົ້າ ທົ່ວທົ່ງນາແລ້ວບັດນີ້. ພໍແລ້ວບໍ່?